ຮ້ອຍແລ້ວຕອນນີ້ພີ່ນ້ອງເອີຍ. ແຕ່ວ່າຖ້າຊິຖອດອອກ ມັນກະຖອດບໍ່ໄດ້ແລ້ວ ເພາະວ່າຖອດອອກແລ້ວມັນຍ່ຽວບໍ່ອອກໄດ໋ ເອົາໄປສຽບຢູ່ໂຮງໝໍຄືເກົ່າພີ່ນ້ອງເອີຍ. ຊິຜ່າກະຜ່າບໍ່ໄດ້ ຊິຖອດກະຖອດບໍ່ໄດ້ ມັນອັກເສບເປັນທີ່ຮຽບຮ້ອຍແລ້ວ. ເພາະວ່າທາງໝໍເພິ່ນມາມື້ວານນີ້ ໝໍທີ່ບ້ານໃກ້ກັນນີ້ລະເນາະ ເພິ່ນອະນາໄມບ້ານເຮົາເອີ້ນນະເນາະ ອັນສຸກສາລາໃກ້ບ້ານ ເພິ່ນວ່າມັນອັກເສບເປັນທີ່ຮຽບຮ້ອຍແລ້ວ ເພິ່ນວ່າ. ເຮົາກໍໜັກໃຈ. ຮະ ພີ່ນ້ອງ ເປີດພາບຂຶ້ນມາກໍຄ່ຳມືດຕອນແລງແລ້ວ ມານີ້ຊິມາເລົ່າມາເວົ້າເລື່ອງຄວາມເປັນຈິງຂອງທ່ານໝໍໃຫ້ FC ຟັງກ່ອນພີ່ນ້ອງເອີຍ. ຊິເລົ່າໃຫ້ເບິດບາດນີ້ພີ່ນ້ອງ ຄວາມຈິງວ່າຊິເປັນຈັ່ງໃດກໍໄດ້ພີ່ນ້ອງເອີຍ. ເລື່ອງມາເຖິງຂະໜາດນີ້ແລ້ວ ຊິບໍ່ປິດບັງ FC ແລ້ວບາດນີ້. ອາການຂອງທ່ານໝໍຂອງເຮົານີ້ພີ່ນ້ອງເອີຍ ຢູ່ເຮືອນ ອັນນີ້ພີ່ນ້ອງ ຄ່ຳລະ ຫຼັງຈາກທີ່ໄປຢ້ຽມເພິ່ນມື້ເວັນນີ້ ເຮົາກໍມາເອົາລູກ ລູກໄຂ້ ແມ່ກໍໄປຂາຍເຄື່ອງຫັ້ນເດ້ ລົດເພິ່ນກໍໄດ້. ຂາຍເສື້ອຜ້າ ເອົາໃສ່ສາເລັ້ງໄປພີ່ນ້ອງເອີຍ. ແລ້ວກໍທາງມາວ່າເຮັດຫ້ອງເກັບຫຼັງບ້ານ ເຮັດຫ້ອງເກັບລົດສາເລັ້ງ ແລ້ວກໍເຄື່ອງເຟີນີເຈີເຮົາ ຫ້ອງເກັບຂອງກໍວ່າແມ່ນ. ລູກໄຂ້ພີ່ນ້ອງເອີຍ ນັ້ນເດ້ ເພິ່ນກັບແມ່ເພິ່ນຕົ້ມໂຈ້ກກິນ ອ້ອຍກິນເຂົ້າ ໃຫ້ເບິ່ງໂທລະສັບ. ສະບາຍດີເດີ. ສະບາຍດີແນ່ລູກ ສະບາຍດີເດີ FC ທຸກຄົນ. ກຳລັງປ້ອນ ນີ້ຊິໄດ້ລະ ເບິ່ງລູກ ພາເບິ່ງ ໄມ້ກວາກຕາຕິ. ເວລາສັກຢາໃນເສຍລູກ ສັກໃນເສຍໄດ້ ສັກໃຫ້ຫຼານ ສັກຢາໃຫ້ເພິ່ນ. ດີເຊົາເດີ ບັດນີ້ເດີ ມັນບໍ່ມີຫຍັງສັກ ດີເຊົາເດີ. ປ້ອນຫຍັງລູກນະ? ຕົ້ມໂຈ້ກປ້ອນ. ເອົາມາ ມານີ້ ໄປພີ່ນ້ອງ ໄປລີ້ຄຸຍກັນຢູ່ພຸ້ນລະ ຫຼັງບ້ານພຸ້ນລະ. ຊັ້ນກໍຢູ່ສວນຜັກກໍໄດ້ພີ່ນ້ອງເອີຍ ຊິເລົ່າໃຫ້ຟັງກ່ອນ. ຫ້ອງນ້ຳຫ້ອງໃນກໍໄດ້ ມືດລະ ບໍ່ໄດ້ໄຕ້ໄຟ. ບັນຍາກາດຍາມແລງ ໜຶ້ງເຂົ້າ ເຮົາໃຊ້ຟືນ ມັນລຸກງ່າຍນີ້. ເຮົາໄປຫາຟືນມາກະມາຕັດດັງພີ່ນ້ອງເອີຍ ມັນງ່າຍ ມັນລຸກໄວ. ຜັກຫຼັງບ້ານ ຕອນນັ້ນງາມຢູ່ ບັດນີ້ມັນຢ່າລະພີ່ນ້ອງເອີຍ. ນີ້ລະຊີວິດກໍໄດ້ ຊີວິດເຮົາກໍມົວຈົມຢູ່ກັບທ່ານໝໍຢູ່ຫັ້ນ ຫຼາຍກໍບໍ່ເປັນເນາະພີ່ເນາະ ລ້ຽງຄອບຄົວເຮົາພ້ອມ. ນັ່ງຄຸຍກັບພີ່ນ້ອງຢູ່ນີ້ ແລ້ວກໍໃນມັນມືດແລ້ວພີ່ນ້ອງເອີຍ. ຢູ່ເອົາລູກ ບໍ່ໄດ້ແຕ່ງຕົວໃຫ້ມັນຫຼໍ່ພີ່ນ້ອງເອີຍ ສ່ຳນີ້ແຫຼະ. ກ່ອນອື່ນຕ້ອງຂໍສຳບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຈະເປັນພີ່ນ້ອງທາງໃກ້ທາງໄກ ຢູ່ໄທ ຢູ່ລາວ ຢູ່ຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບກັນເບິດສູ່ຄົນນຳກັນພີ່ນ້ອງເອີຍ. ບ່າວບອດກໍຈັກຊິເລີ່ມຈາກຕົງໃດພີ່ນ້ອງເອີຍ ເລົ່າກໍໄດ້ ເພາະວ່າມັນ ຄັນຊິເວົ້າແບບນັ້ນເນາະ ເວົ້າແບບຄວາມຈິງເທົ່າທີ່ຮູ້ກະຄືຕອນນີ້ນະ ທາງອາການທ່ານໝໍຂອງເຮົານີ້ພີ່ນ້ອງ ເຮົາວ່າຊິເວົ້າໃຫ້ຟັງເດີ. ໜຶ່ງ ອາການຂອງເພິ່ນນີ້ ໂລກປະຈຳຕົວເພິ່ນນີ້ເຕີບໂຕລຽບຮ້ອຍແລ້ວພີ່ນ້ອງເອີຍ ເອົາຄືນຍາກແລ້ວ. ສົມມຸດວ່າໄປຜ່າຕັດໜິ້ວໝາກໄຂ່ຫຼັງເນາະ ຜ່າຕັດອອກມາ ແຕ່ໂລກບໍ່ຖ່າຍຂອງເພິ່ນ ໂລກກະເພາະຂອງເພິ່ນນີ້ ຊິກິນບໍ່ໄດ້ ຖ່າຍບໍ່ໄດ້ ມາຄືເກົ່າຫັ້ນນະພີ່ນ້ອງເນາະ. ສົມມຸດວ່າບໍ່ໄປຜ່າຕັດ ເອົາຖ້າແຂງແຮງຈັ່ງໄປຜ່າຕັດ ກະຄືມາພັກຟື້ນນີ້ກະກິນບໍ່ໄດ້ ກິນເຂົ້າບໍ່ໄດ້ພີ່ນ້ອງ. ຊິເຮັດຈັ່ງໃດບາດນີ້ພີ່ນ້ອງ ໃນເມື່ອເປັນແບບນີ້ ໂລກກະເພາະກະອັດເຂົ້າ ກິນແລ້ວບໍ່ຍ່ອຍ ຄັບແໜ້ນໃນທ້ອງ. ດຽວນີ້ໂລກໂຕໜຶ່ງ ອັນນີ້ນະສ່ວນໜຶ່ງ ແຕ່ອີກສ່ວນໜຶ່ງໂລກໜິ້ວທີ່ຍ່ຽວບໍ່ໄດ້ນີ້ພີ່ນ້ອງ ເວົ້າຂໍອະນຸຍາດບັດຄຳນຳ. ເຄື່ອງລາວຍ່ຽວນະ ມັນໄດ້ອັກເສບເປັນທີ່ລຽບຮ້ອຍແລ້ວຕອນນີ້ພີ່ນ້ອງເອີຍ. ແຕ່ວ່າຖ້າຊິຖອດອອກ ມັນກະຖອດບໍ່ໄດ້ແລ້ວ ເພາະວ່າຖອດອອກແລ້ວມັນຍ່ຽວບໍ່ອອກ ໄດ້ເອົາໄປສຽບຢູ່ໂຮງໝໍຄືເກົ່າພີ່ນ້ອງເອີຍ. ຊິຜ່າກະຜ່າບໍ່ໄດ້ ຊິຖອດກະຖອດບໍ່ໄດ້ ມັນອັກເສບເປັນທີ່ລຽບຮ້ອຍແລ້ວ. ເພາະວ່າທາງໝໍເພິ່ນມາມື້ວານນີ້ ໝໍທີ່ບ້ານໃກ້ກັນນີ້ລະເນາະ ເພິ່ນອະນາໄມບ້ານເຮົາເອີ້ນນະເນາະ ອັນສຸກສາລາໃກ້ບ້ານ ເພິ່ນວ່າມັນອັກເສບເປັນທີ່ລຽບຮ້ອຍແລ້ວ ເພິ່ນວ່າ ເຮົາກະໜັກໃຈ ເຮົາກະສຸດແລ້ວພີ່ນ້ອງເອີຍ ເຮົາແລ່ນສຸດທາງແລ້ວບາດນີ້ ມີແຕ່ວ່າເປັນກຳລັງໃຈນຳກັນພີ່ນ້ອງເອີຍ ເພາະວ່າເຮົາປົວທາງນີ້ເຮົາກະແລ່ນແລ້ວ ທາງນີ້ເຮົາກະແລ່ນ ເອົາມາພື້ນເຮົາກະແລ່ນແລ້ວ ເພາະວ່າອາການນີ້ ຄັນຊິເວົ້າແຈ້ງໆ ກະຢ້ານຍາດຕິພີ່ນ້ອງເພິ່ນເສຍໃຈເນາະ ມີແຕ່ວ່າລໍເບິ່ງຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ນະ ທຸກສິ່ງທຸກຢ່າງນີ້ມັນເອົາຄືນບໍ່ໄດ້ແລ້ວ ເພາະວ່າທາງແພດໝໍເພິ່ນເວົ້າເນາະ ຖ້າເກີດວ່າທ່ານໝໍເຮົານີ້ລົດບໍ່ລົງ ກະຊິຢູ່ໄດ້ອີກປີໜຶ່ງສອງປີ ໂລກເພິ່ນກະເຕີບໂຕໃຫຍ່ຂຶ້ນແຫຼະໄປ ເພິ່ນວ່າ. ແຕ່ວ່າພໍເກີດເລື່ອງແບບນີ້ແລ້ວ ໂລກມັນກະເລີຍຂະຫຍາຍຕົວໃຫຍ່ຂຶ້ນມາພີ່ນ້ອງ. ທ່ານໝໍເພິ່ນເວົ້າວ່າ ຖ້າດ້ວຍລົດລົງ ຖ້າບໍ່ມີໂລກແຊກຊ້ອນນີ້ ເພິ່ນກະວ່າອັນນັ້ນ ຍ່າງໄດ້ປົກກະຕິແລ້ວ ເພິ່ນວ່າ. ແຕ່ວ່າທາງເຮົາກະພະຍາຍາມເຕັມທີ່ແລ້ວຊິຊ່ອຍເພິ່ນພີ່ນ້ອງເອີຍ. ໂລກເພິ່ນເຕີບໂຕຂຶ້ນບາດນີ້ ແລ້ວເຮົາກະໄດ້ແຕ່ທຳໃຈ ພາວະນາໃຫ້ແລ້ວແຕ່ເວນແຕ່ກຳບາດນີ້ ສຸດແຕ່ເວນແຕ່ກຳວ່າຊິເກີດຫຍັງຂຶ້ນກະໃຫ້ມັນເກີດພີ່ນ້ອງເອີຍ. ຊຸມື້ນີ້ທາງບ່າວວັດເອງກະຈົນບໍ່ໄດ້ໄປຖ່າຍຄລິບພີ່ນ້ອງເອີຍ ຍ້ອນວ່າຄາເລື່ອງນີ້ແຫຼະ ຄາເລື່ອງທີ່ໄດ້ຮັບໂທດຮັບໂພຍນີ້ແຫຼະພີ່ນ້ອງເອີຍ. ເປັນຫຍັງກະກັດຟັນສູ້ໄປນຳກັນ. FC ມີຄວາມຄິດເຫັນວ່າຈັ່ງໃດພີ່ນ້ອງ? ໃນເມື່ອເປັນແບບນີ້ແລ້ວຫັ້ນນະ ບ່າວບອດນີ້ຊິເປັນຄົນບາບບໍ່ ຫຼືວ່າຈັ່ງໃດພີ່ນ້ອງ? ໃນທາງທີ່ເຮົາພະຍາຍາມຊ່ວຍ ພະຍາຍາມຊ່ວຍທີ່ສຸດ ຈົນມາຮອດຈຸດນີ້ຈົນໄດ້ພີ່ນ້ອງ. ພະຍາຍາມຊ່ວຍວ່າຢາກໃຫ້ເພິ່ນໄດ້ດິນໄດ້ເຮືອນ ແຕ່ວ່າເຮົາຂໍຄວາມຄິດເຫັນຈາກ FC ເນາະ ເພິ່ນວ່າໃຫ້ ເລື່ອງດິນທີ່ຊື້ໃຫ້ທ່ານໝໍເນາະ ເຮົາຊິເຮັດຈັ່ງໃດບາດນີ້ພີ່ນ້ອງ. ຖາມທ່ານໝໍເພິ່ນກໍວ່າ ລູກກໍບໍ່ມາຢ້ຽມ ກໍບໍ່ຢາກໃຫ້ ເພິ່ນວ່າ ຊິໃຫ້ຍາດຕິພີ່ນ້ອງຜູ້ທີ່ເບິ່ງ ເພິ່ນວ່າ ທາງທ່ານໝໍເພິ່ນເວົ້າເນາະ. ແຕ່ວ່າເຮົາຢາກເວົ້າແນວນີ້ເນາະ ເຮົາກໍ ສ່ວນທີ່ດິນດອນຕອນນັ້ນກໍຢາກມອບໃຫ້ອ້າຍນ້ອງເພິ່ນລະ ແບບວ່າເຮັດບຸນແຈກຫຍັງໃຫ້ຫາເພິ່ນຫັ້ນນະ ເວລາເວົ້າເຖິງອະນາຄົດເນາະ ເຮັດບຸນຫາເພິ່ນ ຖ້າເບິດບຸນລະເອົາໄວ້ເຮັດບຸນຫາເພິ່ນຫັ້ນນະ. ເພາະວ່າຕອນນີ້ທຸກສິ່ງທຸກຢ່າງໃນໂລກລາວນີ້ ມັນເລີ່ມສວາຍເກີນໄປຫັ້ນນະພີ່ນ້ອງ. ເພາະວ່າເອົາມາພັກພື້ນແລ້ວບັດກິນບໍ່ໄດ້ ມັນບໍ່ຍ່ອຍ ບໍ່ຖ່າຍກິນນະພີ່ນ້ອງ. ທາງເຮົາ ແລະກະຍາດທ່ານໝໍເພິ່ນກໍເຂົ້າໃຈກັນແລ້ວວ່າ ມັນບໍ່ຈັກແນວເຮັດແລ້ວ ແລ່ນສຸດທາງແລ້ວ. ແລ້ວຊິໃຫ້ບ່າວບອດນີ້ເຮັດຈັ່ງໃດບາດນີ້ພີ່ນ້ອງ ໃນເມື່ອເປັນແບບນີ້? ເຮົາກໍມີແຕ່ວ່າແຕ່ລະມື້ເຮົາກໍໄປສົ່ງກຳລັງໃຈໃຫ້ທ່ານໝໍ ສ່ຳນັ້ນເນາະພີ່ນ້ອງ. ວັນນີ້ເຮົາກໍໄປສົ່ງກຳລັງໃຈໃຫ້ເພິ່ນ ໃຫ້ເພິ່ນສູ້ ໃຫ້ເພິ່ນແຂງແຮງ. ຖ້າມີປາຕິຫານກໍ ເພິ່ນ ໂລກກະເພາະເພິ່ນນະ ຢາກໃຫ້ຫາຍ ແລ້ວກະດີເຊົາ. ຖ້າໂລກໂຕນີ້ຫາຍດີເຊົາ ກິນໄດ້ຖ່າຍໄດ້ນີ້ກໍຄືເພິ່ນນີ້ບໍ່ເປັນຫຍັງພີ່ນ້ອງເອີຍ. ແຕ່ວ່າບັນຫານະ ມັນກິນບໍ່ໄດ້ ແລ້ວກໍຖ່າຍບໍ່ໄດ້ ກິນນະໄດ້ເນາະ ແຕ່ວ່າມັນຖ່າຍບໍ່ໄດ້ ໂຕນີ້ແຫຼະຄືບັນຫາທີ່ສຸດພີ່ນ້ອງເອີຍ. ເວົ້າຂໍອະນຸຍາດນຳ ລາວບິດເຈັບທ້ອງຂີ້ທ້ອງຖ່າຍນີ້ ຫາໝໍມາສວນ ຢ່າງເຊັ່ນຄືວານນີ້ເນາະ ຫາໝໍມາສວນ. ກໍບໍ່ໄດ້ພີ່ນ້ອງ ບໍ່ອອກ ສຸດປັນຍາທ່ານໝໍເພິ່ນວ່າ. ແລ້ວທາງເຮົາ ເພິ່ນກໍສັກຢາລະງັບດີຄວາມເຈັບໃຫ້ ແລ້ວກໍບັນເທົາໄດ້ມາເທົ່າຈົນຮອດວັນນີ້ ລາວກໍໄດ້. ບ່າວບອດກໍແລ່ນສຸດແລ້ວພີ່ນ້ອງ ບ່າວບອດກໍຈົນບໍ່ໄດ້ຖ່າຍຄລິບທາງໃດພຸ້ນລະ. ປັນຍາກໍຄືມີອ້າຍຝັ່ງໄທເພິ່ນໃຫ້ໄປຫານ້ອງໝາຍ ບັດນີ້ເຮົາກໍໄປຍິນດີຜູກແຂນໃຫ້ນ້ອງໝາຍ ເປັນສະພານບຸນໃຫ້ເພິ່ນ. ເພິ່ນຝາກເງິນມາໃຫ້ 1000 ບາດ ໃຫ້ໄປມັດແຂນນ້ອງໝາຍ. ເຮົາກໍໄປຕາມຈຸດປະສົງຂອງເພິ່ນ. ແຕ່ວ່າກໍລະນີທ່ານໝໍເພິ່ນວ່າຢາກໄດ້ເງິນໄປຈ້າງຄົນ ເງິນລູກພາລູກພາຍາ ເພິ່ນວ່າ ເຮົາກໍໄດ້ເອົາໃຫ້ເພິ່ນໄວ້ ເຮົາກໍໄດ້ເອົາໃຫ້ເພິ່ນໄວ້ຕັ້ງແຕ່ມື້ວານນີ້ພຸ້ນລະ. ແລ້ວກໍຊື້ຢາແອນຕາຊອກຕາຊິນໄປໃຫ້ເພິ່ນກິນ ຫຼັງກິນອາຫານ ຫຼືວ່າກ່ອນກິນອາຫານ ແນະນຳໃຫ້ເພິ່ນ. ເຂົ້າເຈົ້າເພິ່ນເບິດ ມາເອີ້ນນີ້ ຖ້າເຮົາມີເວລາ ເຮົາກໍຊິເອົາເຂົ້າເຈົ້າໄປໃຫ້ເພິ່ນ ຫຸງກິນຕົ້ມກິນ ພີ່ນ້ອງເອີຍ. ສ້າມເວນສ້າມກຳມາຮອດມາເຖິງ ບໍ່ວ່າໃຜ ພີ່ນ້ອງເອີຍ. ໃນເມື່ອເປັນແບບນີ້ແລ້ວ ໃນສ່ວນຕົວຄວາມຄິດຂອງບ່າວບອດນີ້ກໍບໍ່ແມ່ນວ່າສາບແຊ່ງລາວເດີ ຂໍອະນຸຍາດນຳ. ຈາກ 1 ໃນ 100 ນີ້ ຫານກັນເຄິ່ງໃນທາງມີຊີວິດຢູ່ໄດ້ນີ້ ບ່າວບອດໜັກໃຈທີ່ຈະເວົ້າອີ່ຫຼີ ພີ່ນ້ອງ ໜັກໃຈ. ໄປຜ່າ ຄືເວົ້າລະ ຜ່າໂລກຮ້າຍອອກກະ ໂລກບໍ່ຍ່ອຍຂອງລາວກະມາຫັ້ນນະ. ມີແຕ່ເຮົາເວົ້າກັບຍາດຕິພີ່ນ້ອງຂອງເພິ່ນແຫຼະ ວ່າເປັນຫຍັງກະເປັນ ເພິ່ນ ຖ້າເກີດເວົ້າພື້ນຮ້າຍມາເນາະ ເຖິງຂັ້ນເສຍຊີວິດກະມ້ຽນສົບມ້ຽນນັ້ນນຳກັນ ເພິ່ນວ່າບໍ່ໃຫ້ປະໃຫ້ຖິ້ມກັນ. ອັນນັ້ນເຮົາກໍບໍ່ໄດ້ປະຕິເສດເນາະ ຕັ້ງແຕ່ປັບມື້ລົດລົ້ມມາ ວັນທີ 14 ກຸມພາພັນ ມື້ທຳອິດ 10 ໂມງ ມື້ລົດລົ້ມ ເຮົາກໍຍັງບໍ່ໄດ້ເຄີຍປະລະເລີຍເພິ່ນເລີຍສັກຄັ້ງໜຶ່ງ ພີ່ນ້ອງເອີຍ. ເຮົາກໍຍັງດູແລເບິ່ງແຍງເພິ່ນເທົ່າທຸກມື້ນີ້ ສຸດຄວາມສາມາດຂອງເຮົາແລ້ວລະ. ແຕ່ກໍຍັງດີໄດ໋ພີ່ນ້ອງເອີຍ ບ່າວບອດນີ້ຖືວ່າຍັງໂຊກດີຢູ່ ໂຊກດີບ່ອນທີ່ວ່າ FC ກະເມັ້ນໃຫ້ກຳລັງໃຈພີ່ນ້ອງ ອ່ານຄອມເມັນໄປ ລາງເທື່ອເຮົາກໍມີກຳລັງໃຈຂຶ້ນມາ. ເວລາເຮົາອ່ານໄປກະ ເຮົາກະທຸກໃຈໃຫ້ ເຮົາກະມີກຳລັງໃຈ. ຄອມເມັນທີ່ບໍ່ໃຫ້ກຳລັງໃຈກະມີຢູ່ ແຕ່ວ່າມັນກະສ່ວນໜ້ອຍຫັ້ນນະພີ່ນ້ອງ. ເຮົາກະບໍ່ຖືສາ ເຮົາກະບໍ່ເຄີຍຕອບໂຕ້ FC ຈັກເທື່ອ ຕອນແລກໆກະໄດ້ພີ່ນ້ອງເອີຍ. ຍ້ອນຫຍັງ? ຍ້ອນວ່າທ່ານໝໍນະ ເປັນຄົນທີ່ບໍ່ເຫຼືອໃຜອີ່ຫຼີພີ່ນ້ອງເອີຍ. ເອື້ອຍອ້າຍນ້ອງເພິ່ນກະໄດ້ຖິ້ມເບິດແລ້ວ ກະເລີຍຢາກຊ່ອຍນະ. ຫາກິນເຂົ້າວັດອີ່ຕົນລາວໄປ ມື້ໃດລາວໄຫ້ໃສ່ຄູ່ມື້ຫັ້ນນະພີ່ນ້ອງ. ເຮົາກໍເປັນຄົນອີ່ຕົນຄົນກໍວ່າແມ່ນ ກໍພະຍາຍາມສູ້ຊົນຊ່ອຍຈົນໄດ້ທີ່ດິນ ຈົນຜູ້ໃຫຍ່ເພິ່ນເຫັນໃຈ ເພິ່ນຊ່ອຍທ່ານໝໍ ຫຼືວ່າຊ່ອຍໃຫ້ບ່າວບອດນີ້ເປັນສະພານບຸນໃຫ້ຫັ້ນລະ ເພິ່ນກໍເຫັນໃຈ. ໄດ້ທີ່ດິນແລ້ວບັດຮັບບໍ່ໄດ້ ຖືວ່າບຸນຂອງທ່ານໝໍນະ ບຸນບໍ່ຮັບກໍວ່າແມ່ນ ເພາະວ່າທາງແມ່ເພິ່ນວ່າຊິຊື້ດິນໃຫ້ແລ້ວ ຊິເຮັດເຮືອນໃຫ້ເພິ່ນຢູ່ພ້ອມນະ ແລ້ວບັດບຸນລາວນະບໍ່ຮັບ ບໍ່ຮັບແລ້ວຈັ່ງເກີດເລື່ອງແບບນີ້ເນາະ. ເກີດເລື່ອງແບບນີ້ນີ້ ບ່າວບອດກໍເສຍໃຈ ທາງໃຈ ເພາະວ່າທາງເຮົາ ເຮົາກໍບໍ່ໄດ້ຕັ້ງໃຈຫັ້ນນະພີ່ນ້ອງ. ມັນເກີດເຫດເນາະ ໝູ່ເພິ່ນມາຕັດໜ້າເຮົາ ກໍດີແລ້ວເຮົາບໍ່ຕາຍນຳ ລົດເຮົາກໍຍັງແປງບໍ່ໄດ້ແລ້ວຊ້ຳດຽວນີ້ພີ່ນ້ອງເອີຍ. ຫຼືວ່າແນວໃດ ອັນນັ້ນກໍຖືວ່າເປັນນຳເຮົາບໍ່ມີເງິນໄປໃຫ້ເພິ່ນກ່ອນບໍ ຫຼືວ່າແນວໃດ ອັນນີ້ກໍບໍ່ເຂົ້າໃຈພີ່ນ້ອງ. ແຕ່ວ່າລໍເພິ່ນແລ້ວສາກ່ອນຈັ່ງຊິໄປເບິ່ງ ອັນນີ້ກໍໄດ້ອີກສອງສາມມື້ເພິ່ນວ່າ ຕາມທີ່ຖາມເພິ່ນເນາະ ອັນຊ່າງເພິ່ນກໍໄດ້. ຄ່ຳມືດແລ້ວບັດນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຄືຄວາມຈິງທີ່ບ່າວບອດຢາກເວົ້າໃຫ້ FC ຟັງ ຊິບໍ່ປິດບັງ ຢ່າປິດບັງແລ້ວພີ່ນ້ອງເອີຍ. ແຕ່ເກົ່າຍັງວ່າປິດບັງ FC ວ່າທ່ານໝໍຊິຫາຍຊິນັ້ນ ອັນນີ້ນະ ທາງທ່ານໝໍເພິ່ນກະ ແຕ່ວ່າທ່ານໝໍເພິ່ນບໍ່ຮູ້ດອກວ່າໂລກເພິ່ນນະຮຸນແຮງປານນັ້ນ ເຮົາບໍ່ໄດ້ບອກເພິ່ນ ມີແຕ່ເຮົາບອກໃຫ້ກຳລັງໃຈເພິ່ນເທົ່ານັ້ນແຫຼະ. ເອົາເງິນໄວ້ໃຫ້ເພິ່ນ ຈ້າງຄົນພາຍ່າງພຸ້ນນະ ເຮົາກໍເອົາໃຫ້ ແລ້ວກໍໃຫ້ເອື້ອຍເພິ່ນພ້ອມ ໄວ້ພໍໃຫ້ກຳລັງໃຈເພິ່ນແຫຼະນະ. ເງິນກະຜູ້ໃຫຍ່ເພິ່ນພຸ້ນແຫຼະບອກໃຫ້ເອົາໄປຊື້ແນວຢູ່ແນວກິນໃຫ້ທ່ານໝໍກໍໄດ້ພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ຜູ້ທີ່ເພິ່ນເບິ່ງແຍງທ່ານໝໍຫັ້ນແຫຼະ. ເອົ້າ ພີ່ນ້ອງເອີຍ ຄລິບນີ້ ຖ້າເກີດວ່າຜິດພາດປະການໃດ ຫຼືວ່າບໍ່ມ່ວນນວນຫູ ທາງບ່າວບອດກໍກາບຂໍໂທດຂໍອະໄພນຳ. ບ່າວບອດກໍໄດ້ເວົ້າຄວາມຈິງໃຫ້ FC ຟັງແລ້ວພີ່ນ້ອງເອີຍ. ກໍຊິປະມານນີ້ ກໍຄື ບຸນແຈກພໍ່ເຖົ້າສຸນທອນ ພໍ່ເຖົ້າສຸນທອນແຈກເຂົ້າຫາເພິ່ນກໍວ່າ ສາວແຕງອ່ອນເພິ່ນກໍວ່າໂທມາຢາກໃຫ້ໄປໂມບຸນນຳ ເຮົາກໍຊິໄປໂມນຳເພິ່ນຢູ່ ໂມເຂົ້າຂອງບຸນນຳ ເພາະວ່າເຮົາກໍຍັງໄປໃສບໍ່ໄດ້ນະ ບໍ່ທັນມີກຳລັງໃຈປານໃດພີ່ນ້ອງເອີຍ ເລີຍໄປໃສມາໃສກໍຍາກ ຄຸມື້ນີ້ລະປວດຫົວ ກໍເລີຍບໍ່ຢາກໄປ ມື້ນີ້ບໍ່ໄດ້ໄປຄົບໝູ່ຄອບພວກອີກ ບ່າວວຽງໄຊກໍຈົນຖາມໄປຫາເພິ່ນມາ ເປັນໃດຄືວ່າງຽບເຫງົາແທ້ຄຸມື້ນີ້ ເພິ່ນວ່າ ກໍບໍ່ປະຕິເສດເນາະ ຄົນເຮົາໄດ້ເປັນໂທດໂດຍທີ່ບໍ່ໄດ້ຕັ້ງໃຈ ມັນກໍເຫງົາແດ່ແຫຼະ ມັນບໍ່ຈັກແນວເຮັດ. ຄ່ຳແລ້ວພີ່ນ້ອງເອີຍ ໂອເຄເດີພີ່ນ້ອງ ຢູ່ດີມີແຮງ FC ເບິດທຸກທ່ານ ທີ່ຄອຍຕິດຕາມໃຫ້ກຳລັງໃຈບ່າວບອດເນາະ ຕະຫຼອດມາ. ຈັ່ງໃດກໍຂໍໃຫ້ທຸກທ່ານເຈີແຕ່ຄວາມສຸກ ຄວາມຈະເລີນ ສຸກກາຍສະບາຍໃຈເດີ. ຂໍໃຫ້ທຸກທ່ານເຈີແຕ່ສິ່ງດີໆເຂົ້າມາໃນຊີວິດ ໜ້າທີ່ການງານລາບລື່ນ ຄິດສິ່ງໃດຂໍໃຫ້ສົມຫວັງທຸກໆທ່ານທີ່ເຂົ້າມາເບິ່ງຊ່ອງຂອງບ່າວບອດເນາະ. ຈັ່ງໃດກໍຂໍໃຫ້ທຸກທ່ານນອນຫຼັບຝັນດີ ຢູ່ດີມີແຮງເບິດທຸກຄົນ. ສຳບາຍດີເດີ ຄລິບນີ້ກໍບາຍບາຍ ຄລິບໜ້າຈະພົບພໍ້ກັນໃໝ່ ມີຫຍັງກໍຄືບໜ້າ ບ່າວບອດກໍຊິອັບເດດໃຫ້ເບິ່ງອີກທີ ພີ່ນ້ອງເອີຍ. ເລື່ອງຂອງທ່ານໝໍນີ້ກໍໄດ້ ຈົນສຸດຈົນຮອດພຸ້ນລະ ພີ່ນ້ອງເອີຍ. ໄປ ໂອເຄພີ່ນ້ອງ ຈົບຄລິບແລ້ວລະ ມັນມືດ ຫັ້ນເດ້ ມືດ ຫັນມາບາດນີ້ ປະມານຍັງບໍ່ໄດ້ມືດໄດ໋ພີ່ນ້ອງເອີຍ. ໂອ້ ມືດຄ່ຳມືດຕື່ນຕາພີ່ນ້ອງເອີຍ. ໂອ້ ລູກກໍນັ່ງຢູ່ຮົ່ມໄມ້ກັບອີ່ແມ່ຍ່າມາຈອບຫຼານລາວ ຫຼານລາວໄຂ້ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຫຼານລາວໄຂ້ແລ້ວຍ່າງມາຈອບຫຼານລາວ. ແມ່ຫຼ້າຍັງບໍ່ໄດ້ເອົາລົດເຂົ້າໄວ້ຢູ່. ຄ່ຳແລ້ວ ຕຸ້ຍແທ້ ລູກເພິ່ນໄຫ້ ມັນບໍ່ສຳບາຍ. ໂອເຄພີ່ນ້ອງເອີຍ.